ວັນທີ 27 ສິງຫາ 2025 ນີ້, ເຈົ້າໜ້າທີ່ຕຳຫຼວດພະແນກສືບສວນສອບສວນ ປກສ ແຂວງຄຳມ່ວນ ຮ່ວມກັບເຈົ້າໜ້າທີ່ຕຳຫຼວດ ປກສ ເມືອງໜອງບົກ ໄດ້ນຳຕົວຜູ້ຖືກຫາຊື່ວ່າ ທ້າວ ພານຸພອນ ລິດຍະສົມຈິດ ອາຍຸ 25 ປີ ແລະ ທ້າວ ລາຕີ ວັງວຽງທອງ ອາຍຸ 42 ປີ. ທັງສອງແມ່ນເປັນປະຊາຊົນຢູ່ທີ່ບ້ານໜອງບົກ ເມືອງໜອງບົກ ແຂວງຄຳມ່ວນ ໄປທົດສະກຳຄືນໃນຄະດີລັກຊັບເປັນພະພຸດທະຮູບນັ້ນເອງ ຢູ່ທີ່ວັດໃຫຍ່ສີບຸນເຮືອງ ບ້ານໜອງບົກ ແຂວງຄຳມ່ວນ ໂດຍມີອຳນາດການປົກຄອງຂັ້ນເມືອງ, ການຈັດຕັ້ງຂອງບ້ານ ພ້ອມດ້ວຍພະສົງພາຍໃນວັດດັ່ງກ່າວເຂົ້າຮ່ວມ. ຕໍ່ກັບການລາຍງານຄະດີດັ່ງກ່າວ, ທາງເຈົ້າໜ້າທີ່ຕຳຫຼວດກໍໄດ້ໃຫ້ຮູ້ວ່າ ພາຍຫຼັງທີ່ໄດ້ຮັບແຈ້ງຄວາມຈາກອຳນາດການປົກຄອງບ້ານໜອງບົກ ໃນຄ່ຳວັນທີ 25 ເມສາ ປີ 2025 ວ່າໄດ້ມີຄົນຮ້າຍລັກເອົາພະພຸດທະຮູບທີ່ເກັບຮັກສາໄວ້ຢູ່ໃນຕູ້ໄມ້ພາຍໃນສິມ ເສຍຫາຍຈຳນວນຫຼາຍອົງ. ຈາກນັ້ນ, ເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ເມືອງໜອງບົກ ຈຶ່ງໄດ້ປະສານສົມທົບກັບກອງບັນຊາການ ປກສ ແຂວງຄຳມ່ວນ ແຕ່ງຕັ້ງພະນັກງານຕຳຫຼວດວິຊາສະເພາະລົງກວດກາຊັນນະສູດສະຖານທີ່ທີ່ເກີດເຫດ, ເກັບກຳຂໍ້ມູນໃນເບື້ອງຕົ້ນ ເຫັນວ່າມີມູນຄວາມຈິງ, ພ້ອມທັງໄດ້ຂຶ້ນບັນຊີເປົ້າໝາຍຢູ່ທີ່ພື້ນທີ່. ມາຮອດໃນວັນທີ 24 ມິຖຸນາ ປີ 2025 ຈຶ່ງສາມາດຮູ້ໄດ້ເປົ້າໝາຍກໍ່ເຫດຢ່າງຊັດເຈນ, ພ້ອມທັງໄດ້ເຂົ້າກັກຕົວຜູ້ກໍ່ເຫດໄດ້ສອງຄົນ ກໍຄື ທ້າວ ລາຕີ ວັງວຽງທອງ ອາຍຸ 42 ປີ ແລະ ທ້າວ ພານຸພອນ ສິດຍະສົມຈິດ ອາຍຸ 25 ປີ. ເຊິ່ງທັງສອງແມ່ນເປັນປະຊາຊົນທາງບ້ານໜອງບົກ ເມືອງໜອງບົກ ແຂວງຄຳມ່ວນ ມາດຳເນີນການສອບສວນນັ້ນເອງ ແລະ ກໍໄດ້ຜ່ານການສອບສວນ, ພວກກ່ຽວທັງສອງກໍໄດ້ຮັບສາລະພາບຕໍ່ທາງເຈົ້າໜ້າທີ່ວ່າ ໄດ້ລົງມືກໍ່ເຫດລັກເອົາພະພຸດທະຮູບດັ່ງກ່າວແທ້, ເຊິ່ງໃນມື້ກໍ່ເຫດ ທ້າວ ພານຸພອນ ລິດຍະສົມຈິດ ແມ່ນໄດ້ມາຫາທ້າວ ລາຕີ ວັງວຽງທອງ ຢູ່ທີ່ວັດໃຫຍ່ສີບຸນເຮືອງ ເພື່ອມາຮ່ວມງານບຸນໃຫຍ່ປະຈຳປີ. ເຊິ່ງວ່າຜ່ານມາທັງສອງແມ່ນຮູ້ຈັກກັນຢູ່ແລ້ວເນາະທ່ານຜູ້ຊົມ, ພ້ອມທັງໄດ້ພົວພັນເສບຢາເສບຕິດ ແລະ ກໍໄດ້ມີການຫຼິ້ນການພະນັນເກມອອນລາຍຮ່ວມກັນອີກດ້ວຍ. ເຊິ່ງວ່າໃນວັນກໍ່ເຫດນັ້ນ ທ້າວ ພານຸພອນ ສິດຍະສົມຈິດ ໄດ້ເວົ້າກັບທ້າວ ລາຕີ ວັງວຽງທອງ ວ່າ ເຮົາຈະຊອກຫຍັງໄປຂາຍເພື່ອເອົາເງິນມາຫຼິ້ນເກມ ແລະ ທ້າວ ລາຕີ ວັງວຽງທອງ ຈຶ່ງໄດ້ຕອບວ່າ ມີແຕ່ພະພຸດທະຮູບຢູ່ໃນສິມ, ລູກກຸນແຈແມ່ນເຫັນຫ້ອຍຢູ່ໜ້າກຸຕິຫັ້ນເດ້. ຫຼັງຈາກນັ້ນ ທ້າວ ລາຕີ ວັງວຽງທອງ ຈຶ່ງໄດ້ເຂົ້ານອນ. ພໍຮອດເວລາ 23:00 ນ ຂອງວັນທີ 25 ເມສາ ປີ 2025 ທ້າວ ພານຸພອນ ລິດຍະສົມຈິດ ແມ່ນໄດ້ເຂົ້າໄປລັກເອົາພະພຸດທະຮູບຢູ່ທີ່ຫໍໄວ້ຈຳນວນສອງຫໍ ແຕ່ບໍ່ຮູ້ຈຳນວນວ່າມີຈັກອົງ ມາຊຸກເຊື່ອງໄວ້ຢູ່ທີ່ກຸຕິບ່ອນທີ່ພັກເຊົາ, ແລ້ວກໍໄດ້ເອົາລູກກຸນແຈໄປໄວ້ຢູ່ບ່ອນເກົ່າ, ພ້ອມທັງໄດ້ບອກທ້າວ ລາຕີ ວັງວຽງທອງ ວ່າ ພະພຸດທະຮູບແມ່ນໄດ້ລັກເອົາອອກມາແລ້ວ, ຖ້າແມ່ນຂາຍໄດ້ເງິນຊິປັນໃຫ້. ຫຼັງຈາກນັ້ນ ທ້າວ ພານຸພອນ ສິດທະສົມຈິດ ກໍໄດ້ເອົາພະພຸດທະຮູບທີ່ລັກໄປຂາຍເນາະ, ທີ່ລັກມານັ້ນໄປຂາຍຜ່ານທາງເຟສບຸກ ແລະ ກໍທ້າວ ເກມບອນ ຄອນວິໄລ ເຊິ່ງວ່າໄດ້ເອົານຳໄປຂາຍໃຫ້ແກ່ທ້າວ ເກມບອນ ຄອນວິໄລ ຈຳນວນສອງຄັ້ງເນາະທ່ານຜູ້ຊົມ. ເຊິ່ງວ່າຄັ້ງທີໜຶ່ງແມ່ນເປັນພະພຸດທະຮູບຈຳນວນ 18 ອົງ, ລາຄາແມ່ນ 7,040,000 ກີບ. ຄັ້ງທີສອງແມ່ນເປັນພະພຸດທະຮູບຈຳນວນ 15 ອົງ ໃນລາຄາ 13 ລ້ານກີບ ແລະ ກໍໄດ້ຂາຍໃຫ້ແກ່ທ້າວ ສີສະຫວັດ ທຳມະວົງ ເປັນພະພຸດທະຮູບຈຳນວນ 82 ອົງ ໃນລາຄາ 7 ລ້ານກີບ, ລວມເປັນເງິນທັງໝົດແມ່ນ 27 ລ້ານກີບ. ແລ້ວແບ່ງໃຫ້ແກ່ທ້າວ ລາຕີ ວັງວຽງທອງ ຈຳນວນ 9,900,000 ກີບ. ພາຍຫຼັງທີ່ໄດ້ເງິນມາໃນແຕ່ລະຄັ້ງ, ທັງສອງແມ່ນໄດ້ເອົາເງິນໄປຫຼິ້ນເກມການພະນັນອອນລາຍ ແລະ ກໍໄດ້ເສບຢາເສບຕິດຈົນໝົດ, ແລ້ວຈຶ່ງຖືກເຈົ້າໜ້າທີ່ກັກຕົວມາດຳເນີນຄະດີນັ້ນເອງ. ເຊິ່ງວ່າຕໍ່ກັບເຫດການດັ່ງກ່າວ, ຕໍ່ກັບພະພຸດທະຮູບດັ່ງກ່າວ, ທາງເຈົ້າໜ້າທີ່ແມ່ນໄດ້ສາມາດເກັບກູ້ຄືນມາໄດ້ທັງໝົດຈຳນວນ 118 ອົງ, ມອບຄືນໃຫ້ແກ່ທາງວັດໃຫຍ່ສີບຸນເຮືອງ ບ້ານໜອງບົກ ເມືອງໜອງບົກ ແຂວງຄຳມ່ວນ ເປັນທີ່ຮຽບຮ້ອຍແລ້ວ. ໂດຍມີທັງອຳນາດການປົກຄອງຂັ້ນເມືອງ, ອຳນາດການປົກຄອງບ້ານ ແລະ ກໍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມກັນເປັນສັກຂີພະຍານ. ນອກຈາກນັ້ນຍັງໄດ້ດຳເນີນຄະດີຕໍ່ທ້າວ ສີສະຫວັດ ທຳມະວົງ ແລະ ທ້າວ ເກມບອນ ຄອນວິໄລ ໃນຖານຄວາມຜິດການຊຸກເຊື່ອງການຊື້ຂາຍຊັບຜິດກົດໝາຍ ທີ່ບົ່ງໄວ້ຢູ່ໃນມາດຕາເລກທີ 224 ຂອງປະມວນກົດໝາຍອາຍາປີ 2017. ເຊິ່ງວ່າຄະດີດັ່ງກ່າວ ທາງເຈົ້າໜ້າທີ່ຕຳຫຼວດໄດ້ນຳເອົາຜູ້ຖືກຫາທັງສອງຄົນມາຈຳລອງເຫດການຄືນຢູ່ທີ່ສະຖານທີ່ເກີດເຫດ ຢູ່ທີ່ວັດໃຫຍ່ສີບຸນເຮືອງ ບ້ານໜອງບົກ ເມືອງໜອງບົກ ແຂວງຄຳມ່ວນ ເພື່ອປະກອບໃສ່ສຳນວນສຳເນົາຄະດີດັ່ງກ່າວ ສະຫຼຸບໃຫ້ແກ່ອົງການໄອຍະການດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປອີກດ້ວຍເນາະ ທ່ານຜູ້ຊົມ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງ 25. ໃນໂອກາດເປີດກອງປະຊຸມປະຈຳປີ 2024 ວາງທິດທາງແຜນການປີ 2025 ຂອງສາມວຽກງານ ຄືວຽກງານກວດກາພັກລັດ, ວຽກງານໂຄສະນາອົບຮົມ, ວຽກງານຄະນະຈັດຕັ້ງເມືອງທ່າແຕງ, ເຊິ່ງວ່າຈັດຂຶ້ນໃນວັນທີ 30 ມິຖຸນາ 2025 ທີ່ສະໂມສອນເມືອງ ແຂວງເຊກອງ ເພື່ອໃຫ້ຫຼາຍພາກສ່ວນກ່ຽວຂ້ອງແຕ່ລະຂັ້ນໄດ້ປະກອບຄຳຄິດຄຳເຫັນໃສ່ສາມວຽກງານດັ່ງກ່າວ ໃຫ້ບັນລຸແຜນການປີ 2025 ທີ່ວາງໄວ້. ສະນັ້ນ, ການນຳແຕ່ລະຂັ້ນ ນັບແຕ່ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຮາກຖານບ້ານ ໄດ້ຜັດປ່ຽນກັນມີຄຳເຫັນຕໍ່ກອງປະຊຸມສາມວຽກງານດັ່ງກ່າວນີ້ ໃຫ້ບັນລຸແຜນການຈຳນວນໜຶ່ງໃນປີ 2025. ໃນນີ້ວຽກງານກວດກາພັກລັດເມືອງ ໃຫ້ບຸກທະລຸດ້ານຈິນຕະນາການ, ທັດສະນະ, ຄວາມຮັບຮູ້, ຄວາມເຂົ້າໃຈທີ່ບໍ່ຖືກຕ້ອງຕໍ່ກັບວຽກງານກວດກາ. ຕ້ອງເຂົ້າໃຈວ່າວຽກງານຕິດຕາມກວດກາ, ວຽກງານຈັດຕັ້ງ ແລະ ວຽກງານໂຄສະນາອົບຮົມ ແມ່ນໜຶ່ງໃນພາລະບົດບາດ ແລະ ແບບແຜນການນຳພາທີ່ສຳຄັນຂອງພັກ. ຖ້າບໍ່ມີການກວດກາ ກໍບໍ່ມີການນຳພາ. ຕ້ອງເຫັນໄດ້ຜົນຮ້າຍຂອງການຖືເບົາຕໍ່ກັບວຽກງານຕິດຕາມກວດກາຄະນະພັກ. ການນຳອົງການປົກຄອງແຕ່ລະຂັ້ນຕ້ອງເປັນຜູ້ຊີ້ນຳ ແລະ ຮັບຜິດຊອບໂດຍກົງຕໍ່ກັບວຽກງານທີ່ວ່າຕົນເອງຮັບຜິດຊອບ. ວຽກງານໂຄສະນາອົບຮົມຕ້ອງເປັນເຈົ້າການໂຄສະນາປາຖະກະຖາ, ໂຄສະນາເຄື່ອນທີ່ຜ່ານສື່ອົບຮົມ, ຄົ້ນຄວ້າສັງລວມ ແລະ ຫາງສຽງສັງຄົມ, ເພື່ອໃຫ້ຄະນະພັກແຕ່ລະຂັ້ນຕ້ອງເປັນເຈົ້າການໃນການສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານລັດຖະກອນທີ່ວ່າຢູ່ໃນຄວາມຮັບຜິດຊອບຂອງຕົນ, ໃຫ້ເຂົາເຈົ້າມີສະຕິຕື່ນຕົວສູງຕໍ່ການຈັດຕັ້ງປະຕິບັດວຽກງານທີ່ວ່າຕົນຮັບຜິດຊອບໃຫ້ມີຜົນສຳເລັດ. ວຽກງານຄະນະຈັດຕັ້ງເມືອງໃຫ້ເອົາໃຈໃສ່ວຽກງານກໍ່ສ້າງພັກ, ຄຸ້ມຄອງກໍ່ສ້າງພະນັກງານ, ພັດທະນາລະບົບຄຸ້ມຄອງບໍລິຫານ, ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ, ກະທັດຮັດ, ມີຄຸນນະພາບ, ສຶກສາ, ຄົ້ນຄວ້າ, ວາງແຜນພັດທະນາວຽກງານຂອງຕົນຢ່າງມີຈຸດສຸມ ແລະ ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະໄລຍະ. ແນໃສ່ເຮັດໃຫ້ສາມວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງແຂງແຮງໃນທຸກຂົງເຂດວຽກງານທີ່ຕົນຮັບຜິດຊອບ, ເຂົ້າປະກອບສ່ວນຢ່າງຕັ້ງໜ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດທີ່ກອງປະຊຸມໃຫຍ່ຂອງພັກໄດ້ກຳນົດໄວ້, ຫັນເຂົ້າສູ່ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍຢ່າງຖືກຕ້ອງ ແລະ ເຂັ້ມງວດນັ້ນເອງ. ຖືວ່າຫຼາຍພາກສ່ວນ ສຳລັບການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງອຸດົມໄຊຄັ້ງທີ 10 ໃນວັນທີ 8 ຫາວັນທີ 9 ສິງຫາ ປີ 2025 ນີ້, ເຊິ່ງກອງປະຊຸມໄດ້ສຳຫຼວດຕີລາຄາຄືນເຖິງການນຳພາຊີ້ນຳຂອງຄະນະບໍລິຫານງານພັກແຂວງສະໄໝທີ 9 ໃນດ້ານດີ, ຜົນສຳເລັດ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດທີ່ພາໃຫ້ດີ, ສາເຫດທີ່ພາໃຫ້ອ່ອນ ແລະ ບາງບົດຮຽນທີ່ຖອດຖອນໄດ້ໃນການນຳພາດ້ານການເມືອງ, ການນຳພາດ້ານແນວຄິດ, ການນຳພາດ້ານການຈັດຕັ້ງ, ການປັບປຸງແບບແຜນນຳພາ ແລະ ວິທີເຮັດວຽກ, ການນຳພາການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ຕີລາຄາຄວາມຮັບຜິດຊອບຂອງຄະນະພັກ. ພາຍຫຼັງທີ່ຄະນະພັກຊຸດເກົ່າຂຶ້ນລາໜ້າທີ່ໃນກອງປະຊຸມ, ຕາງໜ້າຄະນະຈັດຕັ້ງສູນກາງພັກກໍໄດ້ຂຶ້ນຜ່ານມາດຖານເງື່ອນໄຂຜູ້ທີ່ຈະສະໝັກເລືອກຕັ້ງ, ຜ່ານມະຕິຮັບຮອງບຸກຄະລາກອນຈະສະໝັກເລືອກຕັ້ງຄະນະຊຸດໃໝ່ ແລະ ຜ່ານມາດຖານເງື່ອນໄຂຜູ້ແທນໄປຮ່ວມກອງປະຊຸມໃຫຍ່ຄະນະພັກຂັ້ນເທິງ, ເຊິ່ງເປັນການປະຕິບັດຕາມລະບຽບຫຼັກການຈັດຕັ້ງນຳພາຂອງພັກ, ຮັບປະກັນເຖິງການຈັດຕັ້ງປະຕິບັດວຽກງານໃຫ້ມີຄວາມເຂັ້ມແຂງ, ເປັນບ່ອນອີງໃຫ້ການເລືອກເຟ້ນບຸກຄະລາກອນຜູ້ທີ່ມີຜົນງານດີເດັ່ນ ປະກອບເຂົ້າໃນຄະນະພັກຊຸດໃໝ່ ໃຫ້ຖືກຕ້ອງຕາມມາດຖານເງື່ອນໄຂທີ່ໄດ້ກຳນົດໄວ້ໃນລະບຽບກົດໝາຍຂອງພັກ. ຈາກນັ້ນຜູ້ແທນກອງປະຊຸມກໍໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ດຳເນີນການປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງຊຸດໃໝ່. ເຊິ່ງມີຜູ້ສະໝັກເລືອກຕັ້ງທັງໝົດແມ່ນ 40 ສະຫາຍ, ເປັນຍິງເກົ້າສະຫາຍ ແລະ ກໍໄດ້ເລືອກເອົາ 35 ສະຫາຍ, ເປັນຍິງເຈັດສະຫາຍ. ພ້ອມນັ້ນ, ຜູ້ແທນກອງປະຊຸມກໍໄດ້ປ່ອນບັດເລືອກຕັ້ງເອົາຜູ້ແທນສົມບູນ ຈຳນວນ 27 ສະຫາຍ, ເປັນຍິງຫ້າສະຫາຍ ແລະ ຜູ້ແທນສຳຮອງຈຳນວນຫ້າສະຫາຍ, ຍິງອີກສອງສະຫາຍ ໄປຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະໄຂຂຶ້ນໃນຕໍ່ໜ້ານີ້. ໃນກອງປະຊຸມຄັ້ງປະຖົມມະລຶກແມ່ນໄດ້ເລືອກຕັ້ງຄະນະປະຈຳພັກແຂວງຈຳນວນ 11 ສະຫາຍ, ຍິງສອງສະຫາຍ, ເຊິ່ງມີລາຍຊື່ດັ່ງນີ້. ໄດ້ເລືອກເອົາທ່ານສະຫາຍ ບຸນຄົງ ຫຼ້າຈຽມພອນ, ທ່ານສະຫາຍ ຄຳດີ ວົງລ້ອມ, ທ່ານສະຫາຍ ປະລິນຍາເອກ ວົງສະຫວັນ ໄຊຍະວົງ, ທ່ານສະຫາຍ ວັນນາ ແກ້ວສັນຕິ, ທ່ານສະຫາຍ ສຸວັດ ມະຫາວົງສະໜັ່ນ, ທ່ານສະຫາຍ ວາລີ ຈື່ນໍເຢັງ, ທ່ານສະຫາຍ ພົມມາ ວັນນະກຳ, ທ່ານສະຫາຍ ນາງ ມະນີຈັນ ວິໄລຈິດ, ທ່ານສະຫາຍ ພົນຈັດຕະວາ ຕຸ້ຍ ພົມມີໄຊ, ທ່ານສະຫາຍ ຄຳແສງ ອາລີ, ທ່ານສະຫາຍ ນາງ ຄຳໝັ້ນ ແກ້ວບຸນຫວນ. ແລະ ໃນກອງປະຊຸມກໍຍັງໄດ້ເຫັນດີເປັນເອກະສັນຢ່າງສົມບູນ, ຮັບຮອງເອົາເລຂາ, ຮອງເລຂາຄະນະບໍລິຫານງານພັກແຂວງຊຸດໃໝ່, ເຊິ່ງມີລາຍຊື່ດັ່ງນີ້. ໄດ້ເລືອກເອົາທ່ານສະຫາຍ ບຸນຄົງ ຫຼ້າຈຽມພອນ ເປັນເລຂາຄະນະບໍລິຫານງານພັກແຂວງ, ເລືອກເອົາທ່ານສະຫາຍ ຄຳດີ ວົງລ້ອມ ແລະ ສະຫາຍ ປະລິນຍາເອກ ວົງສະຫວັນ ໄຊຍະວົງ ເປັນຮອງເລຂາຄະນະບໍລິຫານງານພັກແຂວງ. ກອງປະຊຸມແມ່ນໄດ້ປ່ອນບັດເລືອກຕັ້ງເອົາປະທານ ແລະ ຮອງປະທານກວດກາພັກແຂວງ, ໂດຍເພິ່ນໄດ້ເລືອກເອົາທ່ານສະຫາຍ ວາລີ ຈື່ນໍເຢັງ ເປັນປະທານຄະນະກວດກາພັກແຂວງ, ສະຫາຍ ທະນູໄຊ ເລື່ອງສະຫວັດ ແລະ ທ່ານສະຫາຍ ອູແສງ ເພັດສະວົງ ແລະ ທ່ານສະຫາຍ ນາງ ສຸກມີໄຊ ສຸອຳໄພ ເປັນຮອງປະທານຄະນະກວດກາພັກແຂວງນັ້ນເອງ. ເຊິ່ງໃນນັ້ນບັນດາສະຫາຍທີ່ໄດ້ຮັບການເລືອກຕັ້ງໃນຄັ້ງນີ້ ລ້ວນແລ້ວແຕ່ໄດ້ຮັບຄວາມໄວ້ວາງໃຈຈາກບັນດາສະຫາຍຜູ້ແທນຂອງກອງປະຊຸມໃຫຍ່ ແລະ ກໍໄດ້ຜ່ານຂະບວນການທົດສອບວຽກງານຕົວຈິງ, ມີບົດຮຽນປະສົບການ, ມີຄຸນທາດການເມືອງທີ່ໜັກແໜ້ນ, ມີຄຸນສົມບັດສິນທຳປະຕິວັດຢ່າງແທ້ຈິງ. ດັ່ງນັ້ນແລ້ວ ເພິ່ນຈຶ່ງໄດ້ມີການເລືອກເອົາ ແລ້ວກໍແຕ່ງຕັ້ງຢ່າງເປັນທາງການກັນແລ້ວ. ສົດບານເຕະແບບພຣີເມຍລີກອັງກິດ ຜ່ານທາງແອັບໂມໂນແມັກໃນ ສປປ ລາວ ຢ່າງເປັນທາງການແລ້ວ. ເຊິ່ງວ່າກິດຈະກຳດັ່ງກ່າວນີ້ແມ່ນໄດ້ເກີດຂຶ້ນໃນຕອນແລງຂອງວັນທີ 10 ສິງຫາ 2025 ຢູ່ທີ່ສວນອາຊຽນປະຕູໄຊ. ທາງກຸ່ມບໍລິສັດລາວໂທລະຄົມແມ່ນໄດ້ຮ່ວມມືກັບທາງບໍລິສັດ JAS ໄດ້ຖ່າຍທອດສົດບານເຕະພຣີເມຍລີກຜ່ານທາງແອັບພລິເຄຊັນໂມໂນແມັກໃນ ສປປ ລາວ ຢ່າງເປັນທາງການ, ພ້ອມກັບແພັກເກັດແບບລາຍເດືອນ, ລາຍປີ, ໃຫ້ກຽດເປັນປະທານໂດຍແມ່ນທ່ານປະລິນຍາເອກ ສັນຕິສຸກ ສິມມະລາວົງ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມກັບທ່ານ ສຸພົນ ຈັນທະວີໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ກໍຍັງມີທ່ານ ດຣ. ໂຊລັດ ອັດສະວາປະພາ ປະທານເຈົ້າໜ້າທີ່ບໍລິຫານບໍລິສັດ ຈັສມິນ ອິນເຕີເນຊັນແນລ ຈຳກັດມະຫາຊົນ ຫຼືວ່າ JAS ນັ້ນເອງ. ພ້ອມນັ້ນກໍຍັງມີທ່ານນາງ ຫະໄທທິບ ມັດຈຸ້ຍ ຜູ້ອຳນວຍການທຸລະກິດເບິ່ງໜັງອອນລາຍ ບໍລິສັດໂມໂນແມັກ ຈຳກັດມະຫາຊົນ ຫຼື ໂມໂນ, ພ້ອມດ້ວຍຫົວໜ້າກົມກິລາລະດັບສູງ, ຫົວໜ້າກົມສື່ມວນຊົນ, ຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ ແລະ ຄະນະບໍລິຫານງານ, ພະນັກງານບໍລິສັດໃນເຄືອ, ບັນດາສື່ມວນຊົນ ແລະ ບັນດາກອງເຊຍບານເຕະ ກໍໄດ້ໃຫ້ກຽດເຂົ້າຮ່ວມໃນງານຄັ້ງນີ້ເຊັ່ນດຽວກັນ. ສຳລັບກິດຈະກຳດັ່ງກ່າວ, ກຸ່ມບໍລິສັດລາວໂທລະຄົມແມ່ນເປັນເຄືອຂ່າຍທຳອິດໃນ ສປປ ລາວ ທີ່ໄດ້ນຳເອົາລິຂະສິດການຖ່າຍທອດສົດບານເຕະພຣີເມຍລີກຖືກຕ້ອງ, ທັນສະໄໝ ຜ່ານທາງແອັບພລິເຄຊັນ ໃຫ້ມີບໍລິການສູ່ສັງຄົມ ເພື່ອເພີ່ມ, ຂໍອະໄພ, ເພື່ອທີ່ຈະເພີ່ມຄວາມສະດວກສະບາຍໃນປັດຈຸບັນ ໄດ້ກຳນົດ ແລະ ກໍໃຫ້ການເບິ່ງບານເຕະເທິງແອັບພລິເຄຊັນຂອງໂມໂນແມັກໃຫ້ກັບປະຊາຊົນລາວໄດ້ໃຊ້ງານ, ໂດຍມີແພັກເກັດແບບເປັນລາຍເດືອນໃນລາຄາ 99,500 ກີບ ແລະ ເປັນແບບລາຍປີແມ່ນ 999,500 ກີບ. ສະໝັກໄດ້ສະເພາະລູກຄ້າຂອງທາງລາວໂທລະຄົມເບີຫຼັກ 5 ແລະ ທີພລັສເບີຫຼັກ 7 ພ້ອມການຍົກລະດັບປະສົບການຮັບຊົມບານເຕະລະດັບໂລກ ໃຫ້ເຂົ້າເຖິງກຸ່ມຜູ້ທີ່ມັກຮັກກິລາບານເຕະໄດ້ຢ່າງຄຸ້ມຄ່າຫຼາຍທີ່ສຸດ. ເຊິ່ງວ່າເນື່ອງໃນໂອກາດວັນສຳຄັນດັ່ງກ່າວ, ທ່ານ ລັດຖະປັນຍາ ຂຽວວົງພະຈັນ ຮອງຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ກໍໄດ້ຂຶ້ນກ່າວເຖິງຈຸດປະສົງຂອງການເປີດໃຫ້ບໍລິການຖ່າຍທອດສົດບານເຕະພຣີເມຍລີກອັງກິດ ແລະ ໃຫ້ກຽດໃນການປ່ອຍບານເພື່ອເປີດພິທີຢ່າງເປັນທາງການ, ໂດຍແມ່ນທ່ານ ລັດຖະປັນຍາ ຂຽວວົງພະຈັນ ແລະ ທ່ານ ດຣ ໂສລັດ ອັດສະວະປະພາ. ເຊິ່ງພາຍໃນງານກໍຍັງມີເປັນກິດຈະກຳຫຼາກຫຼາຍຢ່າງໃຫ້ກັບທ່ານລູກຄ້າ ໃຫ້ໄດ້ສຳຜັດກັບຄວາມມ່ວນຊື່ນ, ມີທັງມິນິຄອນເສີດ ແລະ ກໍການເບິ່ງບານເຕະຄອມມູນິຕີ້ຊີດ ລະຫວ່າງລິເວີພູລກັບທາງຄຣິສຕັລພາເລສ ນັດທຳອິດກ່ອນການເປີດລະດູການພຣີເມຍລີກປີ 2025-2026 ນີ້ຕື່ມອີກດ້ວຍ. ເຊິ່ງໃນນີ້ເນາະທ່ານຜູ້ຊົມ, ທາງກຸ່ມບໍລິສັດລາວໂທລະຄົມຍັງຄົງຈະສືບຕໍ່ມຸ່ງໝັ້ນໃນການພັດທະນາ, ນຳເອົາປະສົບການທີ່ເໜືອກວ່າ ແລະ ບໍລິການໃໝ່ໆເຂົ້າມາຮັບໃຊ້ສັງຄົມລາວ ໃຫ້ມີຄວາມທັນສະໄໝໃນຍຸກດິຈິຕອນ, ພ້ອມທັງຢູ່ຄຽງຂ້າງກັບສັງຄົມລາວ, ດັ່ງຄຳຂວັນທີ່ວ່າ ລາວໂທລະຄົມ, ໂທລະຄົມຂອງຄົນລາວເພື່ອສັງຄົມລາວ, ພວກເຮົາຄືຄອບຄົວດຽວກັນ. ໃນລະຫວ່າງວັນທີ 11 ເຖິງ 12 ສິງຫາ 2025 ຄະນະໂຄສະນາອົບຮົມສູນກາງພັກ ໄດ້ຮ່ວມກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ຈັດງານວາງສະແດງຜະລິດຕະພັນສື່ມວນຊົນ ແລະ ການພິມຈຳໜ່າຍ ເນື່ອງໃນໂອກາດສະເຫຼີມສະຫຼອງວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 75 ປີ. ໂດຍມີທ່ານ ລາວ ປາວຊົງ ນະວົງໄຊ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາຮອງລັດຖະມົນຕີ, ຫົວໜ້າກົມ, ຮອງກົມ, ບັນດາການນຳ, ອະດີດການນຳ ພ້ອມດ້ວຍສື່ມວນຊົນຈາກທຸກຂະແໜງການເຂົ້າຮ່ວມ. ໂອກາດດັ່ງກ່າວນີ້ ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ຮູ້ວ່າ ງານວາງສະແດງຜະລິດຕະພັນສື່ມວນຊົນ ແລະ ການພິມຈຳໜ່າຍ ເນື່ອງໃນໂອກາດສະເຫຼີມສະຫຼອງວັນສື່ມວນຊົນ ແລະ ການພິມຈຳໜ່າຍຄົບຮອບ 75 ປີ ບໍ່ພຽງແຕ່ເປັນສັນຍະລັກແຫ່ງຄວາມສຳເລັດ, ແຕ່ວ່າຍັງເປັນການສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງຂອງຂະແໜງສື່ມວນຊົນ ແລະ ການພິມຈຳໜ່າຍ. ເຊິ່ງຕະຫຼອດໄລຍະ 75 ປີທີ່ຜ່ານມາ, ຂະແໜງສື່ມວນຊົນ ແລະ ການພິມຈຳໜ່າຍ ໄດ້ຜ່ານຜ່າເສັ້ນທາງແຫ່ງການພັດທະນາອັນຍາວນານ, ກ້າວຈາກຍຸກແຫ່ງການພິມດັ້ງເດີມ ສູ່ຍຸກດິຈິຕອລທີ່ທັນສະໄໝ. ວຽກງານສື່ມວນຊົນບໍ່ໄດ້ເປັນພຽງແຕ່ການນຳສະເໜີຂໍ້ມູນຂ່າວສານ, ແຕ່ວ່າຍັງເປັນພາຫະນະທີ່ສຳຄັນໃນການປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳ, ການສຶກສາ, ທັງເປັນກະບອກສຽງທີ່ສ້າງຄວາມສາມັກຄີປອງດອງພາຍໃນຊາດ. ງານວາງສະແດງໃນຄັ້ງນີ້, ບັນດາສື່ມວນຊົນລາວຈາກທຸກຂະແໜງການ ໄດ້ນຳເອົາຜະລິດຕະພັນຂອງຕົນມາວາງສະແດງທັງໝົດ 31 ຮ້ານ. ໃນນັ້ນ, ສື່ສິ່ງພິມ 12 ຮ້ານ, ສື່ເອເລັກໂຕຣນິກ 19 ຮ້ານ. ງານວາງສະແດງດັ່ງກ່າວ ຖືເປັນບົດພິສູດທີ່ວ່າສະແດງໃຫ້ເຫັນເຖິງຄວາມຄິດສ້າງສັນ, ຄວາມມຸ່ງໝັ້ນ ແລະ ການເຕີບໂຕເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງຂອງສື່ມວນຊົນລາວ, ທັງເປັນເວທີແຫ່ງການແລກປ່ຽນ, ສ້າງແຮງບັນດານໃຈ ແລະ ຊຸກຍູ້ການຮ່ວມມືກັນ ເພື່ອສືບຕໍ່ພັດທະນາຂະແໜງສື່ມວນຊົນ ແລະ ການພິມຈຳໜ່າຍໃຫ້ກ້າວໜ້າຍິ່ງໆຂຶ້ນ. ຖືວ່າງານດັ່ງກ່າວກໍໄດ້ມີການຈັດຂຶ້ນໃນວັນທີ 11 ແລ້ວກໍ ໃຫ້ທ່ານຜູ້ຊົມມາຕິດຕາມເບິ່ງເນື້ອໃນໄປພ້ອມໆກັນ. ເມື່ອບໍ່ດົນທີ່ຜ່ານມາ, ທີ່ຫ້ອງການບໍລິຫານງານ ອພສ ເມືອງເລົ່າງາມ, ຄະນະ ອພສ ເມືອງເລົ່າງາມ ໄດ້ຈັດກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງເລົ່າງາມ ສະໄໝທີ 8 ຄັ້ງວັນທີ 18 ກໍລະກົດ 2025 ທີ່ຜ່ານມາ, ໂດຍການເປັນປະທານຂອງພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ, ກຳມະການສູນກາງ ອພສ, ຮອງປະທານ ອພສ ແຂວງສາລະວັນ, ປະທານ ອພສ ເມືອງເລົ່າງາມ, ມີຮອງປະທານ ອພສ ເມືອງ, ຄະນະປະຈຳ ອພສ ເມືອງ, ກຳມະການ ອພສ ເມືອງ ເຂົ້າຮ່ວມທັງໝົດຈຳນວນ 21 ອົງ. ໃນວາລະພິທີ ພະອາຈານປະລິນຍາໂທ ລິນທອງ ຄຳສະຫວ່າງ ຮອງປະທານ ອພສ ເມືອງ, ຫົວໜ້າຫ້ອງການບໍລິຫານງານ ອພສ ຂອງເມືອງ ກໍໄດ້ຂຶ້ນຜ່ານມະຕິກອງປະຊຸມໃຫຍ່ສະໄໝທີ 8 ຂອງອົງການພຸດທະສາສະໜາສຳພັນລາວເມືອງເລົ່າງາມ. ກອງປະຊຸມໄດ້ຮັບຮອງການແຕ່ງຕັ້ງຄະນະບໍລິຫານງານ ອພສ ເມືອງຊຸດໃໝ່ 21 ອົງ, ໃນນັ້ນເປັນປະທານ ອພສ ເມືອງ ໜຶ່ງອົງ, ຮອງປະທານ ອພສ ເມືອງ ສີ່ອົງ, ຄະນະປະຈຳ ອພສ ເມືອງສອງອົງ, ຄະນະກຳມະການ ອພສ ເມືອງ 14 ອົງ, ຮັບຮອງການແຕ່ງຕັ້ງຫົວໜ້າ, ຮອງຫົວໜ້າແຕ່ລະກຳມາທິການ ແລະ ຮັບຮອງການແຕ່ງຕັ້ງທີ່ປຶກສາ ອພສ ເມືອງໜຶ່ງອົງ. ຕອນທ້າຍຂອງກອງປະຊຸມ, ພະອາຈານໄດ້ມີຄຳເຫັນໂອ້ລົມວຽກງານທີ່ຈະປະຕິບັດໃນຕໍ່ໜ້າຕາມແຜນກອງປະຊຸມໃຫຍ່ໃຫ້ສຳເລັດກ່ອນອອກພັນສາດັ່ງນີ້. ໜຶ່ງ, ກະກຽມມອບສາລາສາມຫຼັງ, ໂຕະຕັ່ງ 13 ຊຸດ ໃຫ້ໂຮງໝໍຊຸມຊົນເມືອງເຫຼົ່າງາມ, ພ້ອມພິທີປັກຝັງຕຶກສົງທີ່ໂຮງໝໍຊຸມຊົນເມືອງເຫຼົ່າງາມ. ສອງ, ກະກຽມລົງເກັບກຳສະຖິຕິພະສົງສາມະເນນ ແລະ ຈົດເຂົ້າສຳມະໂນ. ສາມ, ຮ່າງກົດລະບຽບຂອງຄະນະ ອພສ ເມືອງເຫຼົ່າງາມສະໄໝທີແປດ. ສີ່, ອອກແບບລະບົບການຈັດຕັ້ງຄະນະບໍລິຫານງານ ອພສ ເມືອງສະໄໝທີແປດ. ຫ້າ, ເກັບກຳສັງລວມເງິນມູນນິທິສົງຂອງປີ 2025. ຫົກ, ມອບໃຫ້ຄະນະປະຈຳ ອພສ ເມືອງນຳພາຊີ້ນຳລົງເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງເຫຼົ່າງາມສະໄໝທີແປດນັ້ນເອງທ່ານຜູ້ຊົມ. ຖືວ່ານີ້ກໍເປັນການເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງເຫຼົ່າງາມນັ້ນເອງທ່ານຜູ້ຊົມ. ຖືວ່າມີການສຳເລັດລົງໄປດ້ວຍດີ ແລະ ກໍມີການວາງແຜນໃນການຈັດຕັ້ງປະຕິບັດ. ສຳລັບພິທີມອບຮັບ ແລະ ເປີດນຳໃຊ້ຂົວອູ່ບ້ານແພ້ຂອງເມືອງແອດ ແຂວງຫົວພັນ ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ບ້ານດັ່ງກ່າວ. ລົງນາມເຊັນບົດບັນທຶກຕາງໜ້າເຈົ້າຂອງໂຄງການແມ່ນທ່ານ ກົມທອງ ສາຍອະລຸນ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງແອດ ແລະ ທ່ານ ສຸພາໄຊ ທຸມພາວັນ ຮອງອຳນວຍການບໍລິສັດກຸ່ມບຸນທະວີຊັບ ຈຳກັດ. ໂດຍມີທ່ານ ຄຳແພງ ໄຊສົມແພງ ເຈົ້າແຂວງຫົວພັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ເມືອງແອດ ແລະ ປະຊາຊົນພາຍໃນບ້ານດັ່ງກ່າວເຂົ້າຮ່ວມເປັນສັກຂີພິຍານ. ໂຄງການກໍ່ສ້າງຂົວອູ່ບ້ານແພ້ໄດ້ເລີ່ມຈັດຕັ້ງປະຕິບັດ ແລະ ລົງມືກໍ່ສ້າງຕັ້ງແຕ່ວັນທີ 2 ເມສາ 2025 ແລະ ກໍ່ສ້າງສຳເລັດວັນທີ 30 ກໍລະກົດ 2025 ໃຊ້ເວລາກໍ່ສ້າງແມ່ນ 3 ເດືອນກວ່າ, ເຊິ່ງສຳເລັດກ່ອນກຳນົດແມ່ນ 8 ເດືອນ. ໂຄງການກໍ່ສ້າງຂົວອູ່ບ້ານແພ້ມີຄວາມຍາວ 162 ແມັດ, ກວ້າງໜ້າຂົວແມ່ນ 2.4 ແມັດ, ມູນຄ່າການກໍ່ສ້າງທັງໝົດ 9 ຕື້ 40 ລ້ານກວ່າກີບ, ໂດຍແມ່ນທຶນຂອງລັດ ແລະ ກໍບໍລິສັດກຸ່ມບຸນທະວີຊັບ ຈຳກັດ ເປັນຜູ້ຮັບເໝົາກໍ່ສ້າງ. ຜ່ານການກວດກາຕົວຈິງຂອງຄະນະຮັບຜິດຊອບໂຄງການ ເຫັນວ່າໂຄງການດັ່ງກ່າວນີ້ ໂດຍສະເພາະກໍແມ່ນການກໍ່ສ້າງແມ່ນຖືກຕ້ອງຕາມມາດຖານເຕັກນິກທີ່ວ່າລະບຸໄວ້ໃນສັນຍາ. ການກໍ່ສ້າງຂົວອູ່ບ້ານແພ້ແຫ່ງດັ່ງກ່າວນີ້ມີຈຸດປະສົງເພື່ອພັດທະນາໂຄງລ່າງພື້ນຖານ ເພື່ອໃຫ້ປະຊາຊົນມີຄວາມສະດວກໃນການເດີນທາງ, ການຄ້າຂາຍ, ການຂົນສົ່ງຜົນຜະລິດກະສິກຳຕ່າງໆອອກສູ່ຕະຫຼາດໄດ້ສະດວກຂຶ້ນກວ່າເກົ່າ. ຖືວ່າກໍໄດ້ມີການມອບຮັບເປັນທີ່ຮຽບຮ້ອຍກັນແລ້ວກັບຂົວອູ່ ຢູ່ທີ່ບ້ານແພ້ຂອງເມືອງແອດ ແຂວງຫົວພັນ. ແນ່ນອນວ່າກໍຈະສ້າງຄວາມອຳນວຍຄວາມສະດວກໃຫ້ແກ່ບັນດາ ຢູ່ທີ່ນະຄອນຫຼວງພະບາງ ທ່ານຜູ້ຊົມ. ພິເສດສຸດນີ້ສຳລັບຜູ້ໃດທີ່ວ່າວາງແຜນຈະເດີນທາງໄປທ່ຽວທີ່ຫຼວງພະບາງ ໃນໄລຍະວັນທີ 14 ເຖິງ 23 ສິງຫາ 2025 ນີ້ ໂຮງແຮມຫຼວງພະບາງວິວໄດ້ມອບໂປຣໂມຊັນພັກແບບສຸດຄຸ້ມທີ່ວ່າທ່ານນີ້ບໍ່ຄວນຈະພາດກັນເລີຍ. ສິດທິພິເສດທີ່ວ່າລູກຄ້າສາມາດເລືອກໄດ້ຕາມໃຈ ຫຼາຍລາຍການດ້ວຍກັນ, ບໍ່ວ່າຈະເປັນຫາກວ່າພັກສາມຄືນ ແມ່ນຈະໄດ້ຈ່າຍພຽງແຕ່ສອງຄືນເທົ່ານັ້ນ, ຫາກວ່າພັກສອງຄືນແມ່ນຫຼຸດໃຫ້ 20%, ພັກໜຶ່ງຄືນຫຼຸດໃຫ້ 10%, ໝາຍຄວາມວ່າໄປພັກຈະໜຶ່ງຄືນ, ສອງຄືນ ຫຼື ສາມຄືນ ລ້ວນແຕ່ວ່າໄດ້ເປັນໂປຣໂມຊັນສຸດພິເສດ ທ່ານຜູ້ຊົມ. ສິ່ງອຳນວຍຄວາມສະດວກແບບຄົບວົງຈອນພາຍໃນໂຮງແຮມດັ່ງກ່າວ ທີ່ວ່າລວມຢູ່ໃນລາຄາແລ້ວ ກໍປະກອບມີອາຫານເຊົ້ານີ້ສຳລັບສອງທ່ານ, ມີບໍລິການຮັບສົ່ງສະໜາມບິນ ຫຼືວ່າສະຖານີລົດໄຟນີ້ຟຣີກັນເລີຍ. ສຳລັບການພັກແມ່ນສອງຄືນຂຶ້ນໄປ ຖືວ່າມີການບໍລິການຮັບສົ່ງນີ້ຟຣີ. ມີບໍລິການລົດຮັບສົ່ງໃນຕົວເມືອງທຸກໆຊົ່ວໂມງ, ເຄື່ອງດື່ມຕ້ອນຮັບທີ່ວ່າມີຄວາມອົບອຸ່ນ, ເຂົ້າໃຊ້ສະລອຍນ້ຳ, ວິວອ້ອມຮອບຕົວເມືອງແບບ 360 ອົງສາ. ລາຄາຫ້ອງພັກ ທ່ານຜູ້ຊົມ ເລີ່ມຕົ້ນພຽງແຕ່ 1,760,000 ກີບ ຫຼືວ່າເປັນສະກຸນເງິນຕາຕ່າງປະເທດ ສະກຸນເງິນໂດລາສະຫະລັດອາເມລິກາ ຢູ່ທີ່ 80 ໂດລາຕໍ່ຄືນ. ຢ່າລໍຊ້າ, ໄດ້ຍິນແລ້ວກໍສາມາດທີ່ວ່າຈະໂທໄປຈອງໄດ້ທີ່ໝາຍເລກໂທລະສັບ ຫຼືວ່າ WhatsApp ທີ່ 020557188887 ອີກເທື່ອໜຶ່ງທ່ານຜູ້ຊົມ 020557188887 ຫຼືວ່າອີເມວແມ່ນ booking@lpbview.com ທີ່ຕັ້ງແມ່ນຢູ່ທີ່ບ້ານນາສຳພັນຂອງນະຄອນຫຼວງພະບາງ. ໂຮງແຮມຫຼວງພະບາງວິວ ຍິນດີຕ້ອນຮັບທຸກທ່ານດ້ວຍຄວາມຍິນດີ. ທ່ານໃດທີ່ວ່າມີແຜນຈະໄປບຸນຊ່ວງເຮືອທີ່ນະຄອນຫຼວງພະບາງ ແຂວງຫຼວງພະບາງດັ່ງກ່າວ ແມ່ນເພິ່ນຈະໄດ້ມີການໂປຣໂມຊັນ ຈັດໂປຣໂມຊັນພິເສດຕັ້ງແຕ່ວັນທີ 14 ຈົນເຖິງ